ສະບາຍດີທຸກຄົນ ເປັນແນວໃດກັນແດ່ເນາະ? ຊີວິດປ່ຽນຫຼາຍເນາະ ຫຼັງຈາກທີ່ວ່າດັດແຂ້ວມາ ໂດຍສະເພາະແມ່ນເລື່ອງຂອງການອະນາໄມຊ່ອງປາກເນາະ ເຮັດໃຫ້ປາກສະອາດ ເຮັດໃຫ້ປາກຫອມ ຮູ້ສຶກວ່າເຟຣຊຢູ່ຕະຫຼອດເວລາ. ເພາະວ່າເຮົາອາດຈະເຄີຍເຫັນບາງຄົນທີ່ວ່າດັດແຂ້ວແລ້ວ ອຸ້ຍ ແຂ້ວເຫຼືອງ, ດັດແຂ້ວແລ້ວ ອຸ້ຍ ມີເສດອາຫານຕິດຕາມຊອກແຂ້ວ ຫຼືວ່າຕິດຕາມຊອກເຫຼັກເນາະ. ເພາະສະນັ້ນ ມີນາກໍເລີຍຢາກຈະມາແບ່ງປັນວ່າ ນອກເໜືອຈາກທີ່ເຮົາມີຢາສີຟັນ, ແປງສີຟັນແລ້ວ ຈະມີອຸປະກອນ ຫຼືວ່າຜະລິດຕະພັນອີ່ຫຍັງທີ່ເພີ່ມຂຶ້ນເຂົ້າມາ ເພື່ອເຮັດໃຫ້ຊ່ອງປາກເຮົານັ້ນສະອາດ ແລ້ວກະຍິ້ມງາມແບບໝັ້ນໃຈຕະຫຼອດເວລາເນາະ. ໃນຄລິບນີ້ມີຄຳຕອບ ໄປເບິ່ງພ້ອມໆກັນເລີຍ. ນີ້ເລີຍເນາະ ຫຼັກໆ ນອກຈາກເຮົາຈະມີແປງສີແຂ້ວເນາະ ເປັນແປງສີແຂ້ວສຳລັບຄົນທີ່ວ່າດັດແຂ້ວເດີ້ ຈະສັງເກດເຫັນວ່າທາງກາງມັນຈະວ້ຳເຂົ້າເນາະທຸກຄົນ. ໂຕນີ້ເນາະ ຈະເປັນໂຕຊ່ອຍຊອກຊ່ອນໄປຕາມເຫຼັກດັດແຂ້ວໄດ້ດີເນາະ. ຜູ້ໃດທີ່ວ່າດັດແຂ້ວກະ ມີນາຢາກແນະນຳໃຫ້ເລືອກເປັນປະເພດສຳລັບດັດແຂ້ວໂດຍສະເພາະເນາະ ມັນຈະສະດວກກວ່າ ແລ້ວກະເຂົ້າເຖິງຊອກຊ່ອນໄດ້ຫຼາຍກວ່າເນາະ. ອັນນີ້ກະຄືແປງສີຟັນທີ່ມີນາໃຊ້ຢູ່ປັດຈຸບັນທຸກໆມື້ນີ້. ມັນກະຈະມີຫຼາຍຊະນິດເດີ້ ອາດຈະເປັນແບບຊະນິດແບບວ່າສີຊາໂຄບໍ ຫຼືວ່າຊະນິດແບບກຽວບໍ ສາມາດເລືອກໄດ້ເລີຍຕາມຄວາມສະດວກຂອງເພື່ອນໆເນາະ. ອັນນີ້ຄືແປງສີຟັນເນາະ ແລ້ວກະຢາສີຟັນ ມັນອາດຈະມີໂຕທີ່ສຳລັບດັດແຂ້ວ ແຕ່ວ່າມີນາຊອກບໍ່ເຫັນເນາະ ມີນາກໍເລີຍໃຊ້ໂຕທຳມະດານີ້ແຫຼະ. ແລ້ວກະໂດຍສະເພາະ ຫຼືວ່າໂດຍສ່ວນໂຕພັດຖືກຍີ່ຫໍ້ນີ້ຊີ້ນະ ກໍເລີຍຈະໃຊ້ໂຕນີ້ ກໍຮູ້ສຶກວ່າໂອເຄ ສະອາດດີ ຈະຊ່ອຍໄດ້ໃນລະດັບດີເນາະ. ແປງສີຟັນກັບຢາສີຟັນເປັນອີ່ຫຍັງທີ່ຈຳເປັນຢູ່ແລ້ວເນາະ. ຫຼັງຈາກແປງສີຟັນກັບຢາສີຟັນແລ້ວ ແລ້ວມີນາໃຊ້ຫຍັງອີກນອກຈາກນີ້ເນາະ? ມີນາຈະໃຊ້ໂຕນີ້ເປັນໄໝຂັດແຂ້ວເນາະ. ໂຕນີ້ຫັ້ນໃຊ້ຕັ້ງແຕ່ຕອນບໍ່ທັນດັດແຂ້ວຢູ່ແລ້ວເນາະ ເພາະວ່າເປັນຄົນແຂ້ວຫ່າງບາງສ່ວນ ແລ້ວກະແບບເຮົາບໍ່ຢາກ ບາງຄັ້ງຫຍັງແປງສີຟັນມັນກະເຂົ້າບໍ່ ແປງສີຟັນ ຫຼືວ່າໄມ້ຈິ້ມແຂ້ວກະເຂົ້າບໍ່ເຖິງເນາະ ແຕ່ໂຕນີ້ມັນຈະປອດໄພກວ່າ ແລ້ວກະເຂົ້າເຖິງຊອກຊ່ອນໄດ້ດີກວ່າເນາະ. ມີນາໃຊ້ເປັນໄໝຂັດແຂ້ວໂຕນີ້ ກະໃຊ້ທຸກໆມື້ຄືກັນ. ແລ້ວນອກຈາກນີ້ ອັນນີ້ບໍ່ເຄີຍໃຊ້ມາກ່ອນ ຫຼັງຈາກທີ່ວ່າດັດແຂ້ວມາແລ້ວ ແລ້ວກະມາໃຊ້ເນາະ ມີຄົນແນະນຳມາວ່າຕ້ອງມີໂຕນີ້ ເຂົາເອີ້ນວ່າ ກໍເປັນຄ້າຍໆໄມ້ຈິ້ມແຂ້ວແຫຼະ ແຕ່ວ່າອັນນີ້ມັນເປັນໄມ້ສຳລັບຊອກຊ່ອນໄປຕາມດອກແຂ້ວເນາະ. ມັນຈະເປັນຫົວແຫຼມໆ ແລ້ວກະມີງ່ຽງແບບຊີ້ນະ ແຕ່ມັນເປັນຊິລິໂຄນເດີ້. ແລ້ວເຮົາກໍຈະຖູໄປຕາມຊອກແຂ້ວ ໄປຕາມ ເຂົາເອີ້ນວ່າຊອກເຫຼັກເນາະ ບ່ອນທີ່ວ່າແປງສີຟັນ ຫຼືວ່າໄໝຂັດແຂ້ວທີ່ວ່າເຂົ້າບໍ່ເຖິງເນາະ. ອັນນີ້ກໍຈະ ມີນາກໍຈະຂັດບໍລິເວນອ້ອມດອກເຫຼັກຫັ້ນເນາະ. ໂຕນີ້ກໍໂອເຄໄດ໋ ກໍຮູ້ສຶກວ່າມັນກໍຊ່ອຍໄດ້ຫຼາຍ ແລ້ວກະເຮັດໃຫ້ຊອກເຫຼັກເຮົາສະອາດຫຼາຍຂຶ້ນເນາະ. ໂຕນີ້ມີນາກໍຈະໃຊ້ທຸກຄັ້ງຫຼັງອາຫານ ເວລາກິນອາຫານມາເນາະ ຫຼືບໍ່ກະທຸກໆຄັ້ງຫຼັງທີ່ວ່າແປງຟັນເນາະ ມີນາກໍຈະໃຊ້ໂຕນີ້. ແລ້ວກະໂຕນີ້ເປັນໂຕຊ່ອຍອີກໂຕໜຶ່ງ ກໍຄືໄໝຂັດແຂ້ວແບບເປັນໄມ້ເນາະ ແລ້ວກະມີໄມ້ຈິ້ມແຂ້ວພ້ອມເນາະ. ມັນຈະເປັນສົ້ນແຫຼມ ແລ້ວກະສົ້ນແບບຊີ້. ໂຕນີ້ຮູ້ວ່າທຸກຄົນກໍຮູ້ ແລ້ວກະເຄີຍໃຊ້ຢູ່ແລ້ວແຫຼະເນາະ ໂຕນີ້. ແລ້ວພິເສດມີນາຈະໃຊ້ໂຕນີ້ໃນການເພີ່ມຄວາມເຟຣຊ ຫຼືວ່າເຮັດໃຫ້ປາກສົດຊື່ນເນາະ ເປັນສູນແອລກໍຮໍ 0%. ມີນາເປັນຄົນບໍ່ມັກອີ່ຫຍັງທີ່ວ່າແບບບ້ວນໄປແລ້ວມັນແບບຮູ້ສຶກແສບປາກ ລະມື້ຕໍ່ໄປກິນເຂົ້າອາຫານແບບບໍ່ແຊບ ບໍ່ຮູ້ລົດຊາດເລີຍຫັ້ນນະ ກໍເລີຍເລືອກເປັນໂຕສູນແອລກໍຮໍເນາະ 0% ສູນແອລກໍຮໍໂຕນີ້. ໂຕນີ້ກໍຈະໃຊ້ທຸກໆຄັ້ງຫຼັງແປງຟັນ ແລະກະທຸກໆຄັ້ງຫຼັງທີ່ວ່າເຮົາກິນອາຫານແລ້ວເນາະ ມີນາກໍຈະໃຊ້ໂຕນີ້ ເພື່ອຊ່ວຍເຮັດໃຫ້ຊ່ອງປາກຮູ້ສຶກວ່າສະອາດສົດຊື່ນເນາະ. ນີ້ແຫຼະ ຫຼັກໆກໍຈະມີປະມານນີ້. ແລະນີ້ກໍເປັນຜະລິດຕະພັນ ຫຼືວ່າອຸປະກອນຫຼັກໆໃນການທຳຄວາມສະອາດຊ່ອງປາກຂອງມີນາເນາະ. ສຳລັບໝູ່ເພື່ອນຄົນໃດທີ່ວ່າມີອີ່ຫຍັງທີ່ວ່າເຈັງໆ ຄັກໆ ໃນການອະນາໄມຊ່ອງປາກ ເຮັດໃຫ້ສະອາດຢູ່ຕະຫຼອດເວລານັ້ນ ສາມາດອິນບັອກ ຫຼືວ່າຄອມເມັນມາທາງໃຕ້ຄລິບນີ້ໄດ້ເລີຍເນາະ. ດຽວມີນາຊິນຳໄປອ່ານ ແລ້ວກະຊິໄປຊອກມາຣີວິວໃຫ້ທຸກຄົນໄດ້ເບິ່ງກັນເນາະ. ສຳລັບມື້ນີ້ຂອບໃຈສຳລັບການຕິດຕາມເດີ. ຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ມີນາແດ່ເນາະ. ສຳລັບຄລິບນີ້ໄປກ່ອນ ບາຍບາຍ.